ໄປພໍ້ຫຍັງວະນີ້ ເພື່ອນຈົບເດ້ເຮີ້ຍ. ໂຊກດີ ໂຊກດີ. ເຮໂລ ສະບາຍດີເພື່ອນໆທີ່ເຂົ້າມາຮັບຊົມຄລິບນີ້. ສຳລັບຄລິບນີ້ກໍໄປສະແດງຄວາມຍິນດີກັບເພື່ອນຂອງຂ້ອຍທີ່ໄດ້ຈົບການສຶກສາສາຂາພາສາອັງກິດ. ມັນຮຽນສອງສາຍ ຄືສາຍຄູ ແລະ ສາຍພາສາ ແລະ ມັນຈົບສາຍພາສາກ່ອນ ກໍເລີຍວ່າຈະໄປສະແດງຄວາມຍິນດີ. ເພື່ອບໍ່ເປັນການເສຍເວລາເນາະ ເຮົາຈະໄປເບິ່ງສະພາບໃນງານເລີຍວ່າເປັນແນວໃດ. ລະບໍ່ຮູ້ວ່າມັນຮັບຢູ່ໃສ ມັນຍັງບໍ່ໄດ້ແຈ້ງ ກໍຈະໄປແຖວ ມຊ ເພາະວ່າມັນຮຽນຢູ່ແຖວນັ້ນ. ໂອເຄ ໄປຫາມັນເລີຍ. ມາຮອດແລ້ວຕອນນີ້ ບໍ່ໄດ້ຮັບ ມຊ ບໍ່ໄດ້ຮັບຢູ່ ມຊ ຮັບຢູ່ວິທະຍາໄລສິລິມົງຄຸນ. ຕອນນີ້ຖ້າໝູ່ຮັບໄປປະກາດແລ້ວ ຖ້າຢູ່. ແລ້ວເດ້ເຈົ້າຂອງໃບປະກາດເນຍ ເພື່ອນທີ່ເຈີ. ຫຼາຍໆດອກເລີຍ. ຫຍັງເພື່ອນວະເພື່ອນ ເພື່ອນເອີຍ ໄປພໍ້ຫຍັງວະນີ້ ເພື່ອນຈົບເດ້ເຮີ້ຍ. ໂຊກດີ ໂຊກດີ. ອັນເຈົ້າຂອງຮັບໃບປະກາດ ມີສັງວານຢູ່. ມີຫຼາຍເພື່ອນ ມາເຂົ້າໄປຖ່າຍຮູບກັນ. ໜຶ່ງ ສອງ ສາມ. ຍິ້ມແດ່ແມ່ ເຈົ້າຂອງເນຍ ໄດ້ໃບປະກາດ ໂອ້ຍ ຍິ້ມຈັກໜ້ອຍ. ອິດສາ.